ນີ້ພີ່ນ້ອງ ເຮົາມາເອົາໜໍ່ໄມ້ ຫາເອງເດີ ໂຫດ. ນີ້ບໍ່? ເອີ. ອໍ ໜໍ່ໃຫຍ່ໆໜຶ່ງ ປານນັ້ນລະບໍ່ມີ ເຂົາຫາບໍ່ເປັນເນາະ ເຮົາມາຕັດເອງເຖາະ. ໂອ້ຍ ອັນບັກໃຫຍ່ນີ້ ໄປຫາກ່ອນ ຫາແໜງກ່ອນເນາະ ພໍແຫຼະເນາະ. ມາໃຫ້ດູດູ ອ້າງໃຫ້ດູດູ ເຫັນລະ ອ້າງໃຫ້ດູໜ່ອຍ. ເອີ ສວຍ. ອັນນີ້ໜໍ່ນີ້ໃຫຍ່ມາກ. ພໍແລ້ວເນາະ ບໍ່ເອົາບໍ່ໜໍ່ນີ້. ນີ້ໜໍ່ໄມ້ທີ່ເຮົາຫາມາ ແບບຊື້ເອງຫາເອງເນາະ ແບບຈ່າຍຕັງເຂົາ ເຂົາບໍ່ເອົາດອກ ແຕ່ກໍຍົກໃຫ້ ສາມຍອດ ເຫຼືອແກງ. ຍອດນີ້ປະມານ 2 ໂລພຸ້ນແຫຼະ ໃຫຍ່ແຮງ ໃຫຍ່ເບິ່ມເບິ່ມເທີມ ມີແຕ່ໜໍ່ໃຫຍ່ໆ ໄວ້ແກງກິນ ໝໍ້ບັກໃຫຍ່ເລີຍ. ດຽວມາປອກກັນທຸກຄົນ. ສະບາຍດີພີ່ນ້ອງເນາະ ຮ້ອນແຮງ ຫາມາແຕ່ຂ້າງນອກ ວ່າເມື່ອຍຮ້ອນ. ດຽວເຮົາມາປອກໜໍ່ໄມ້ກັນ ໄປລົງໜໍ່ໄມ້ ນີ້ ໃຫຍ່ຄັກໃຫຍ່ແນ່. ອ່ອນເດ້ນີ້. ຂູດອອກ ງາມແຮງ. ແບບເຮົາໄປຫາເອງ ແບບໄປຊື້ເຂົາຫັ້ນແຫຼະ ແຕ່ວ່າເຮົາໄປເອົາເອງເນາະ ເພາະວ່າເຂົາເຈົ້າຕັດໃຫ້ບໍ່ເປັນເນາະ. ເດັກນ້ອຍເຂົາຂາຍໃຫ້ ຍາຍເຂົາຢູ່ ເຂົາໄປຕັດເອົາໂລດ. ຮ້ອນ. ໂອ້ຍ ຍາມແລ້ງໜໍ່ໃຫຍ່ ຊີ້ແບບສຸດຍອດເລີຍແຫຼະ. ນີ້ງາມແຮງ. ທາລິບສະຕິກດຳແຖມຍັງຂາວ. ໂອ້ ຍອດງາມຂະໜາດ ສຸດຍອດເລີຍ. ເຖິງເວລາມາແກງໜໍ່ໄມ້ແລ້ວທຸກຄົນ. ເຮົາຕຳເອົາເນາະ ເຂົ້າເບືອ. ນີ້ ເຮົາຕຳແບບຂຸ້ນໆເລີຍ ຕຳຍານາງກັບເຂົ້າເບືອ ເທລົງເລີຍ. ນີ້ ຂຸ້ນແຮງ. ປາດ ສີແບບຂຽວງາມຂະໜາດ. ເຮົາຕຳໃສ່ບາດນີ້ມັນຊິຂຸ້ນເນາະທຸກຄົນ. ຖ້າຜູ້ໃດແບບບໍ່ມັກແບບເປັນກາບ ເປັນກາບອັນຍານາງໄວ້ຊີ້ກໍບໍ່ຕ້ອງໃສ່ກໍໄດ້ນະ ໄປປັ່ນເອົາ ໄປແກງແບບໂບລານ ແບບຊີ້ແຫຼະ. ດຽວຊິມາປຸງກັນບັດນີ້. ດຽວເຮົາຊິມາປຸງເນາະທຸກຄົນ ໃສ່ແປ້ງນົວລົງໄປ. ນົວເບິດເລີຍ ເຫຼືອສ່ຳນີ້ ບໍ່ນົວກໍຈັກຊິວ່າຈັ່ງໃດ ໃສ່ກິນເບິດ. ໃສ່ແປ້ງນົວແລ້ວ ເຮົາໃສ່ເກືອໄປໜ້ອຍໜຶ່ງເນາະ ເກືອບໍ່ໄດ້ໃສ່ຫຼາຍ ຢ້ານມັນເຄັມ ເກືອກໍເບິດ. ໃສ່ເກືອແລ້ວໃສ່ນ້ຳປາແດກ ນ້ຳປາແດກຫຼາຍໆ ຊ້ອນໜຶ່ງ ເຮົາຄ່ອຍຄົນເນາະ ເພາະວ່ານ້ຳເຂົ້າເບືອມັນຕິດໝໍ້ ຕິດກົ້ນໝໍ້ ເຮົາກໍຄົນມັນຊິໄໝ້ໝໍ້. ປຸງຮຽບຮ້ອຍ ນ້ຳປາແດກເຂັ້ມຂຸ້ນ ແຊບແທ້ແນ່ນອນ. ນີ້ ເຮົາໃສ່ບັກບວບ ໃສ່ຜັກຂະແຍງແຫ້ງກັບອັນຜັກມະແງະແຫ້ງເນາະ ເພາະວ່າຢູ່ນີ້ບໍ່ຄ່ອຍມີ ກໍເລີຍຊື້ມາຕາກແຫ້ງໄວ້. ໃສ່ບວບລົງໄປ ໂອ້ ໜ້າກິນເດ້ບັດນີ້. ນີ້ແຫຼະ ແກງແບບບ້ານໆ ບໍ່ໄດ້ໃສ່ໝູ ບໍ່ໄດ້ໃສ່ໄກ່ ບໍ່ໄດ້ໃສ່ ໃສ່ແຕ່ສ່ຳນີ້ພໍເນາະ. ແກງໜໍ່ໄມ້ແບບສົດໆ ໄປຫາຈາກກໍ ຫອມໆ ໜໍ່ໄມ້ຍາມແລງນີ້ ໄດ້ໜໍ່ໄມ້ຍອດກໍສຸດຍອດເລີຍເດ້ ມີໜໍ່ໄມ້ຍອດແກງ ຂຸ້ນແຮງ. ເຫັນໜໍ່ໄມ້ມັນໜ້ອຍລົງເນາະ ເພາະວ່າຂ້ອຍຕັກແບ່ງໄວ້ແກງເທື່ອໜ້າໜ້ອຍໜຶ່ງເນາະ ຕັກໃສ່ຖົງໄວ້ ບໍ່ໄດ້ແກງເບິດເນາະ ຖ້າແກງເບິດມັນຊິລົ້ນໝໍ້ ກິນບໍ່ເບິດ. ແຄ່ນີ້ກໍຫຼາຍແລ້ວ. ນີ້ ໂອ້ຍ ໜ້າກິນ ຫອມຂະໜາດຕອນນີ້ ຫອມຫວນໆເລີຍ. ມາເດີທຸກຄົນ ມາກິນເຂົ້ານຳກັນ. ນີ້ ລໍບັກບວບສຸກແລ້ວປິດໄຟໄດ້ເລີຍນະ. ຊິມເບິ່ງກ່ອນ ໜຽວແຮງໂຕນີ້ ຍານາງໜຽວ ໃສ່ເຂົ້າເບືອຫຼາຍໆ. ແຊບ. ຫອມ. ເສຍດາຍແຕ່ບໍ່ມີປາແດກສົດເນາະ ຂ້ອຍໃສ່ແຕ່ປາແດກປຸງ ຖ້າໃສ່ປາແດກສົດນີ້ສຸດຍອດເລີຍ. ດຽວອັນຄວາມນົວຍັງບໍ່ໄດ້ນະ ແຕ່ວ່າບໍ່ມີແປ້ງນົວແລ້ວ ເພີ່ມນ້ຳຕານເອົາໜ້ອຍໜຶ່ງກໍພໍ. ໃສ່ນ້ຳຕານແບບບໍ່ໃຫ້ມັນຮ້ອນໃນເວລາກິນເນາະ ໃສ່ນິດດຽວພໍເນາະ ໃສ່ໄປເລີຍ. ແລ້ວຮຽບຮ້ອຍ ແກງໜໍ່ໄມ້ເຮົາ ຂຸ້ນໆ ໜຽວໆ ໜໍ່ໄມ້ຍາມແລງ ສຸດຍອດ. ໄດ້ຊິໄດ້ກິນ ໄດ້ຊິມໄດ້ກິນແລ້ວຊິຕິດໃຈ. ມີລູກໂດດນຳເນາະ ລູກໂດດເປັນບັກພິກຂຽວ. ລໍບັກບວບສຸກຈັກໜ້ອຍກ່ອນ ດຽວມາຕັກເບິ່ງເນາະ ປິດຝາໄວ້ກ່ອນ. ຕັນຕະແດນແທນແທນ ແກງໜໍ່ໄມ້ເຮົາສຸກຮຽບຮ້ອຍເນາະ. ນີ້ບັກບວບເຮົາກໍເປື່ອຍແລ້ວ ຕົ້ມເຫິງບໍ່ໄດ້ເນາະ ບັກບວບມັນອ່ອນນະ ເປື່ອຍໄວ. ແບບສ່ຳນີ້ພໍດີ. ຫອມ. ມາເດີທຸກຄົນ ມາກິນເຂົ້ານຳກັນແຊບໆ. ໜ້າກິນສຸດຍອດ. ຄລິບນີ້ກໍຂໍອຳລາພາຈາກໄປພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.